ສະບາຍດີ ສະບາຍດີພີ່ນ້ອງທຸກໆຄົນທີ່ເຂົ້າມາ. ດຽວມື້ນີ້ເຮົາໄປຕິດຕາມຮັບຊົມ ເຮົາເອົາເຜິ້ງ ອັນນີ້ກໍເຜິ້ງພໍ່ເຖົ້າເພິ່ນລ້ຽງໄວ້ໄດ້ປະມານ 6-7 ເດືອນແລ້ວ ວ່າຊິໄດ້ນຳຫົວຫຼາຍບໍ່ ຫຼືວ່າຍາມນີ້ມັນຊິມີແຕ່ໂຕອ່ອນຂອງມັນ. ໄປລຸ້ນຮັບຊົມພ້ອມກັນ. ເຕັມຢູ່ອະ. ໂອ້ຍ ຢ່າຫາເລີຍ. ຮະ? ຢ່າຫາເລີຍ. ເກືອບເຕັມ. ເກືອບເຕັມ. ມັນບໍ່ຈັບຕິຫັ້ນ. ນີ້ເຮົາກໍຂໍຕັ້ງກ້ອງໄວ້ແບບນີ້ ເພາະວ່າບໍ່ຢາກເຂົ້າໃກ້ ຢ້ານມັນຕອດ. ໂອ້ຍ ນີ້ຫາແຍງອັນນີ້. ນຳຫົວຫຼາຍບໍ່? ບໍ່ຫຼາຍ. ບໍ່ແມ່ນຍາມເນາະ. ມັນມີຮອດ. ມີແຕ່ຂີ້ງອດໜຶ່ງ ນຳຫົວໜ້ອຍດຽວ. ເບິດແລ້ວອະ? ຍັງ ຍັງ ຍັງຝາໜຶ່ງ. ມີນຳຫົວນີ້ມັນມີໂຕໜອນມັນຫຼາຍຍາມນີ້ ເດືອນ 5 ເລີຍເນາະ ເພິ່ງເດືອນ 5 ເນາະ ເດືອນ 5 ເດືອນໃນມັນຈະ ນຳຫົວກໍບໍ່ຫຼາຍປານໃດ ສ່ວນຫຼາຍຈະມີແຕ່ໂຕອ່ອນ ເຮົາເອົາບໍ່ຖືກຍາມ ແຕ່ບັງເອີນເຮົາໄດ້ມາຢາມເພິ່ນ ເພິ່ນກໍເລີຍຢາກຈົກໃຫ້ເຮົາເຫັນ ໃຫ້ເຮົາເບິ່ງ ແລ້ວກໍຢາກໃຫ້ເຮົາໄດ້ກິນ ເພິ່ນວ່າ ເພາະວ່າຊື້ຢູ່ໃນວຽງມັນກໍແພງ ລິດໜຶ່ງ ໂອ້ ແພງຫຼາຍ ແຕ່ສ່ວນຫຼາຍມັນກໍຈະໄດ້ແຕ່ນ້ຳເຜິ້ງທີ່ເຂົາເຈົ້າຕົ້ມປົນນ້ຳຕານ. ເພິ່ນຢາກເອົານຳຫົວໃຫ້ເພື່ອໄປເຮັດຢາເຮັດອີ່ຫຍັງ ເພິ່ນວ່າ. ຄົນໄທເອົາລະງ່າຍ ວິດີໂອຄອນອັນດຽວ ຕໍ່ລູກ ໄມ້ຂຽວ ໄມ້ຂຽວ. ຢູ່ໃນທ້ອງປູນີ້ກໍ ເອົາໄວ້ເຄຍແມ່ມັນນັ້ນອອກ ວ່າມີຄົນທ່ອງທ່ຽວມາຫຼາຍແລ້ວ ອັນນີ້ກິນຕົວລູກອ່ອນ ລວມທັງເນາະ ທັງກວາງເຮັກຕາໜຶ່ງ ເອົາເຄືອ ເອົາສອງຫົວເລີຍ ກອງໄວ້ ຕອນນີ້ຈະສິ ເອົາໂທລະສັບໃຫ້ແດ່ ເອົາໂທລະສັບໃຫ້ແດ່. ໄດ້ຄຸໜຶ່ງພີ່ນ້ອງ. ຢ້ານມັນຕອດ. ຈະມີລູກຫຼາຍ ມັນຈະມີ. ຕ້ອງໃສ່ແບບນີ້ ມັນຍັງຊິບໍ່ຕອດ. ເອົາຄືນນັ້ນແມ່. ເອົາຄືນ. ນ້ຳຫົວບໍ່ຫຼາຍຍາມນີ້ ມີໜ້ອຍດຽວ. ຕ້ອງສູ້ ເອົາສະວິງສູ້. ຍາມນີ້ນ້ຳຫົວບໍ່ຫຼາຍເລີຍ ມີໜ້ອຍນ້ຳຫົວ ມີແຕ່ໂຕອ່ອນ. ລຸງເພັດ ລຸງເພັດ ມານີ້. ລຸງເພັດ ເຈົ້າມານີ້. ເຈົ້າມາເຄຍນີ້ໃຫ້ເຮົາແດ່ ເຈົ້າມາເຄຍໃຫ້ເຮົາ. ອັນນີ້ຈະຫ້າງນີ້ແຫຼະ. ພໍດີເຮົາມາແຕ່ວຽງ ພໍ່ເຖົ້າເພິ່ນຢາກໃຫ້ກິນ ເພິ່ນເລີຍຈົກໃຫ້ເບິ່ງ. ອັນນີ້ຍາມນີ້ມັນກໍບໍ່ມີນ້ຳຫົວຫຼາຍ ມັນຈະເປັນແມ່ຢູ່ແບບນີ້. ອັນນີ້ນ້ຳເຜິ້ງເດືອນ 5 ເດືອນ 5 ສ່ວນຫຼາຍເຂົາເຈົ້າຈະຈົກ. ນີ້ມັນມີແຕ່ແມ່ໂຕອ່ອນ. ອັນນີ້ມັນເກືອບຮ້າງເບິດແລ້ວ. ຫ້ວຍ ໄດ້ແມ່ໜຶ່ງ ມັນຕອດລະ. ສອນ ສອນ ມາແມ່. ຢ່າມາໃກ້ເດີ ມັນຕອດແມ່ໜຶ່ງແລ້ວນີ້. ມາສອນ. ສຳລັບຄລິບຂອງເຮົາກໍຈະຈົບພຽງເທົ່ານີ້, ກໍຂໍຂອບໃຈພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາຕິດຕາມຮັບຊົມ, ກໍຝາກທຸກໆຄົນກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຂອງເຮົາຕໍ່ໆໄປ.